ງານແຂ່ງຂັນກິລາມິດຕະພາບນາຍທະຫານໜຸ່ມກອງທັບປະຊາຊົນລາວ ແລະ ນາຍທະຫານໜຸ່ມກອງທັບປະຊາຊົນຫວຽດນາມ ໄດ້ຈັດຂຶ້ນໃນວັນທີ 27 ມີນາ 2025 ຜ່ານມາ ຢູ່ແຂວງຫຼວງພະບາງ, ໂດຍມີສະຫາຍ ພົນຈັດຕະວາ ຂາວມະນີ ສີພອນ ຮອງຫົວໜ້າຫ້ອງວ່າການກະຊວງປ້ອງກັນປະເທດ, ມີຄະນະນາຍທະຫານໜຸ່ມກອງທັບປະຊາຊົນລາວ-ຫວຽດນາມ, ພະນັກງານນັກຮົບກອງບັນຊາການທະຫານແຂວງຫຼວງພະບາງ, ຜູ້ຊົມຜູ້ເຊຍ, ແຂກຖືກເຊີນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການແຂ່ງຂັນກິລາໃນຄັ້ງນີ້ ເພື່ອປະຕິບັດຕາມແຜນການເຄື່ອນໄຫວພົບປະແລກປ່ຽນມິດຕະພາບ ລະຫວ່າງຄະນະນາຍທະຫານໜຸ່ມລາວ-ຫວຽດນາມ ໃນໂອກາດກອງປະຊຸມພົບປະແລກປ່ຽນນະໂຍບາຍປ້ອງກັນຊາດທີ 5 ລະຫວ່າງກະຊວງປ້ອງກັນປະເທດລາວ-ຫວຽດນາມ, ແນໃສ່ສ້າງບັນຍາກາດໃຫ້ຟົດຟື້ນມ່ວນຊື່ນ, ມີຄວາມສຸກ, ມີສຸຂະພາບແຂງແຮງ, ເພີ່ມທະວີຄວາມສະໜິດສະໜົມ ແລະ ຮັດແໜ້ນຄວາມສາມັກຄີລະຫວ່າງນາຍທະຫານໜຸ່ມກອງທັບປະຊາຊົນລາວ ແລະ ກອງທັບປະຊາຊົນຫວຽດນາມ. ການແຂ່ງຂັນກິລາໃນຄັ້ງນີ້ປະກອບມີກິລາດຶງເຊືອກ ແລະ ບານສົ່ງ, ແບ່ງອອກເປັນສອງທີມຄື ທີມປະສົມລາວ-ຫວຽດນາມ 1 ແລະ ທີມປະສົມລາວ-ຫວຽດນາມ 2. ການແຂ່ງຂັນໄດ້ດຳເນີນໄປດ້ວຍບັນຍາກາດເບີກບານມ່ວນຊື່ນ, ເຕັມໄປດ້ວຍໄມຕີຈິດມິດຕະພາບ, ຄວາມສາມັກຄີແບບພິເສດ, ເປັນການເພີ່ມທະວີຄວາມຮັກແພງຂອງປະຊາຊົນສອງຊາດລາວ-ຫວຽດນາມ, ຫວຽດນາມ-ລາວ ໃຫ້ນັບມື້ແໜ້ນແຟ້ນຍິ່ງຂຶ້ນ. ເຈົ້າ, ຂ້າພະເຈົ້າຮູ້ສຶກພາກພູມໃຈຫຼາຍເນາະ ທີ່ໄດ້ເຂົ້າຮ່ວມງານກິລາມິດຕະພາບນາຍທະຫານໜຸ່ມກອງທັບປະຊາຊົນຫວຽດນາມ ແລະ ກອງທັບປະຊາຊົນລາວໃນຄັ້ງນີ້ ແລ້ວກະເພື່ອເປັນການຮັດແໜ້ນຄວາມສາມັກຄີມູນເຊື້ອ ທີ່ສອງພັກສອງລັດຂອງພວກເຮົາໄດ້ເສີມສ້າງມາແຕ່ດົນນານ ໃຫ້ນັບມື້ມີຄວາມໜັກແໜ້ນເຂັ້ມແຂງຂຶ້ນກວ່າເກົ່າ. ຄັ້ງນີ້ກໍເປັນຄັ້ງທີສອງເນາະ ທີ່ຂ້າພະເຈົ້າໄດ້ເຂົ້າຮ່ວມ. ຫວ່າງປີກາຍນັ້ນກໍໄດ້ຈັດຂຶ້ນຢູ່ທີ່ເມືອງມົກເຈົ້າ ແຂວງສາລາ ສສ ຫວຽດນາມ. ຂ້າພະເຈົ້າກໍໄດ້ເຂົ້າຮ່ວມ. ແລະ ຄັ້ງຕໍ່ໄປເນາະ ກໍຢາກໃຫ້ທັງສອງພັກສອງລັດຂອງພວກເຮົາ ກໍຄືສອງກອງທັບເນາະ ໃຫ້ມີກິດຈະກຳແບບນີ້ອີກເນາະ ເພື່ອເປັນການຮັດແໜ້ນຄວາມສາມັກຄີລະຫວ່າງນາຍທະຫານໜຸ່ມກອງທັບປະຊາຊົນລາວ ແລະ ຫວຽດນາມ ໃຫ້ມີຄວາມໜັກແໜ້ນເຂັ້ມແຂງ ແລະ ຂຽວສົດງົດງາມຕະຫຼອດໄປ. ເຮົາກໍຄືທຸກສະຫາຍນາຍທະຫານໜຸ່ມປະຊາຊົນຫວຽດນາມ, ມື້ນີ້ຮູ້ສຶກດີໃຈທີ່ໄດ້ເຂົ້າຮ່ວມງານແລກປ່ຽນກິລາມິດຕະພາບກັບນາຍທະຫານໜຸ່ມກອງທັບປະຊາຊົນລາວ. ນີ້ແມ່ນກິດຈະກຳທີ່ແທດເໝາະ ຊ່ວຍໃຫ້ນາຍທະຫານໜຸ່ມທັງສອງປະເທດເສີມສ້າງສຸຂະພາບ ແລະ ຫຼຸດຜ່ອນຄວາມກົດດັນຫຼັງການເຮັດວຽກທີ່ລຳບາກ ແລະ ເໜືອສິ່ງອື່ນໃດ, ນີ້ກໍເປັນກິດຈະກຳໜຶ່ງທີ່ຊ່ວຍໃຫ້ນາຍທະຫານໜຸ່ມທັງສອງຝ່າຍເພີ່ມທະວີຄວາມສະໜິດສະໜົມ, ຄວາມເຂົ້າໃຈເຊິ່ງກັນແລະກັນ, ທັງເປັນການເພີ່ມທະວີສາຍພົວພັນມິດຕະພາບລະຫວ່າງສອງກອງທັບໃຫ້ແໜ້ນແຟ້ນ, ຊື່ສັດ, ບໍລິສຸດ.